ໂຊກຊະຕາຂອງເງິນກີບໜຶ່ງ. ທີ່ທະນາຄານແຫ່ງ ສສ ຫວຽດນາມ. ບ່ອນຮັບເງິນ. ສຸດທ້າຍແລ້ວກໍຮອດມື້ພວກເຮົາໄດ້ອອກນຳໃຊ້ແລ້ວ. ຕື່ນເຕັ້ນແທ້. ຕາຍ ຕາຍ ຈັ່ງແມ່ນເປັນກຽດເນາະ. ເຊີນຄິດໄປໂລດ, ຢ່າຜິດຫວັງລະກັນ. ເປັນຫຍັງເຈົ້າເວົ້າແນວນັ້ນ? ເປັນຫຍັງເຮົາຈຶ່ງຕ້ອງຜິດຫວັງ? ບໍ່ແມ່ນພວກເຮົາ, ມີແຕ່ເຈົ້າ. 500 ດົງຈະມີຄ່າພຽງໃດ? ດຽວຊິຖືກຖິ້ມຄືຂີ້ເຫຍື້ອ, ຖ້າເບິ່ງແມ. ແມ່ນແຫຼະ. ແມ່ນແນວນັ້ນແທ້ຫວາ? ເຈົ້າ, ນີ້ແມ່ນເງິນຂອງພໍ່ເຖົ້າ. ລູກ, ມີໃບອື່ນໃຫຍ່ກວ່ານີ້ບໍ່? ໃບນີ້ນ້ອຍໂພດ. ໂທດເດີພໍ່, ໝົດແລ້ວ, ມີແຕ່ໃບນ້ອຍ. ຮະ, ຢ່າແຫຼະ, ເອົາກໍເອົາ. ທີ່ແທ້ເຮົາກໍເປັນເງິນໃບນ້ອຍນີ້ເອງ. ຫຼານຮັກ, ພໍ່ເຖົ້າໃຫ້ໄປຊື້ຂະໜົມ. ໂອ້ຍ, ຂອບໃຈພໍ່ເຖົ້າ. ເອື້ອຍ, ເອື້ອຍ, ຊື້ຂະໜົມອົມແດ່. ຮະ, ເຮົາມີຄ່າສ່ຳຂະໜົມອົມອັນໜຶ່ງເທົ່ານັ້ນບໍ? ປາຂອງເອື້ອຍໄດ້ແລ້ວ, ທັງໝົດແມ່ນ 32,500 ດົງ. ເຈົ້າ, ຂອບໃຈ. ໂອ້ຍ, ໂອ້ຍ, ຮະ, ຕົກໃສ່ຂອງດຳແລ້ວ, ເປື້ອນກໍເປື້ອນ, ເໝັນກໍເໝັນ. ຢ່າແຫຼະ, ໃບ 500 ລະ. ໃຜເຮັດໃບ 500 ເຫ່ຍຢູ່ນີ້ນີ້? ໂອ້, ຊ່ວຍ, ຊ່ວຍແດ່. ເອົ້າ, ເງິນ, ໄວໆ, ດຽວກູຊິບຫາຍ. ບ່ອນນີ້ໄດ້ແຕ່ລ້ານດຽວ. ຮະ? ລົດຕຳຫວາ? ຕາຍແລ້ວ, ກຳລັງຈະໄປເຮັດວຽກ. ໂອ້ຍ, ໂອ້ຍ, ຊ່ວຍແດ່, ຊ່ວຍຂ້ອຍແດ່. ຟ້າເອີຍ, ເປັນຫຍັງເຮົາຄືມາໄຮ້ຄ່າປານນີ້? ຫາກໄດ້ເກີດມາໃນໂລກນີ້ ຄືຈະດີຂະໜາດໃດນໍ? 500 ດົງ, ຂອບໃຈພະເຈົ້າ, ມື້ນີ້ລູກຄືຊິບໍ່ໄດ້ອົດເຂົ້າແລ້ວ. ສູບລໍ້ໜ້າໃຫ້ອ້າຍແດ່. ໂດຍ. ເອົ້າ, ຄ່າແຮງ. ໂດຍ, ຂອບໃຈ. ຂ້ອຍຈະເກັບເຈົ້າໄວ້ເດີ ເງິນໃບນ້ອຍ. ເຈົ້າຄືຂອງລ້ຳຄ່າ ເພາະເຈົ້າຄືດົງທຳອິດທີ່ຂ້ອຍຫາມາໄດ້. ບໍ່ໜ້າເຊື່ອ, ເຮົາກໍມີມື້ທີ່ມີຄວາມສຸກນີ້ໄດ້. ເຮົາໄດ້ຊ່ວຍພໍ່ເຖົ້າບໍ່ໃຫ້ຫິວ, ແລ້ວຍັງກາຍເປັນຂອງທີ່ລະນຶກລ້ຳຄ່າແບບນີ້.